ໃນວັນທີ່ໝູ່ 40 ຄົນພາກັນກັບບ້ານ, ແຕ່ຂ້ອຍເລືອກທີ່ຈະນອນຢູ່ຫໍພັກຄົນດຽວເພື່ອສູ້ຊີວິດ. ຝາກເບິ່ງຄລິບນີ້ໃຫ້ຈົບ. ສະບາຍດີທຸກຄົນ, ຂ້ອຍອາຍຸ 19 ປີ, ຫາກໍສອບເສັງຈົບຊັ້ນ ມ.7 ມາໝາດໆ. ຂ້ອຍໂຊກດີທີ່ສອບໄດ້ທຶນໄປຮຽນຕໍ່ໄຟຟ້າເອເລັກໂທຣນິກຢູ່ ສສ ຫວຽດນາມ, ແຕ່ຍ້ອນພໍ່ແມ່ບໍ່ມີເງິນສົ່ງ, ຂ້ອຍເລີຍຕັດສິນໃຈຢູ່ງານກໍ່ສ້າງໃນເມືອງເພື່ອຫາເງິນແລ່ນເອກະສານເອງ. ຂ້ອຍເຄີຍນອນເຫງົາຄົນດຽວຢູ່ຫໍພັກ, ແຕ່ຊີວິດຂ້ອຍບໍ່ໄດ້ມືດຄຶ້ມຄືຟ້າຝົນ. ເພາະຂ້ອຍມີແມ່ຮັກທີ່ແສນດີ, ຢືມລົດ, ໃສ່ນ້ຳມັນ ແລະ ໃຫ້ເງິນຕື່ມ. ຕອນນີ້ຂ້ອຍໄດ້ເຈົ້ານາຍກໍ່ສ້າງທີ່ແສນດີ, ລ້ຽງເຂົ້າສາມຄາບ. ແມ່ຮັກກໍຍັງໂທຖາມດ້ວຍຄວາມເປັນຫ່ວງ, ຄວາມເປັນໃຍມາຕະຫຼອດ. ຂ້ອຍບໍ່ໄດ້ມາອວດ, ຂ້ອຍຍັງເປັນກຳມະກອນທຳມະດາ, ແຕ່ຂ້ອຍເຮັດຄລິບນີ້ເພື່ອຢາກບອກວ່າ ຂອບໃຈແມ່ຮັກ ແລະ ທຸກຄົນທີ່ຊ່ວຍເຫຼືອ. ຂ້ອຍຊິສູ້ເພື່ອເອົາຄວາມສຳເລັດໄປຕອບແທນເພິ່ນ. ໃຜທີ່ກຳລັງສູ້ຊີວິດຢູ່, ລອງຄອມເມັນໃຫ້ກຳລັງໃຈກັນແດ່ເດີ້. ມື້ອື່ນເຮົາຊິສູ້ໄປນຳກັນ.